ດ້ານນອກ ແຖວສອງຟາກຂ້າງທາງມີແຕ່ຮ້ານຂາຍເຄື່ອງໝົດແຫຼະ. ສະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງເບົາລັດຄົນເດີນທາງເນາະ. ວິດີໂອນີ້ພາທຸກຄົນມາເບິ່ງບຸນບັ້ງໄຟແສນຢູ່ທີ່ບ້ານອຸດົມສຸກ ເມືອງເຊໂປນ ແຂວງສະຫວັນນະເຂດ. ຕິດຕາມຮັບຊົມນຳກັນ. ວ້າ ບັ້ງໄຟເນາະ ເພິ່ນຊິຊື້ ເພິ່ນຊິຂາຍ. ຕອນແລກມີຮອດຫ້າງມວຍເນາະ ມີແຕ່ນີ້ ກິລາມວຍ. ບັ້ງເຂົ້າຫຼາມ ອາຫານພື້ນບ້ານສຸດເດັດຂອງແຂວງສະຫວັນນະເຂດ. ມ່ວນບໍ່ ມ່ວນບໍ່? ນີ້ຄືບັ້ງໄຟແສນທີ່ກຽມຈະຂຶ້ນຫ້າງ ຫຼືວ່າຂຶ້ນສະຖານຈູດ ປະເພນີບຸນບັ້ງໄຟຢູ່ທີ່ບ້ານອຸດົມສຸກ ເມືອງເຊໂປນ ແຂວງສະຫວັນນະເຂດ. ບັ້ງໄຟແສນກຳລັງຖືກລ້າງອະນາໄມ ພັດເຊັດລຳກອງ ຈະໄດ້ເອົາຂຶ້ນຖານປ່ອຍ. ປະເພນີບູຊາຟ້າແຖນເພື່ອຂໍຝົນ ແຄມສາຍນ້ຳເຊບັ້ງຫຽງ. ບັນຍາກາດແຄມສາຍນ້ຳເຊບັ້ງຫຽງ ນ້ຳໃສຕິ້ງຢູ່. ຢ່າງຫຼໍ່ເນາະ. ເອີ ຢ່າງຫຼໍ່. ໂອ້ ຍົກໂປ້ບໍ່ແມ່ນຫຼໍ່. ບອກເດີ. ໂອ້ ເອົານົມນີ້ເຊັດເນາະ. ເອີ ນົມເຮົາກິນກັບກາເຟນີ້ແຫຼະ. ໂອ້ ຈັກຄົນກໍຢາກກິນນົມ ບັ້ງໄຟກໍແຮ່ງຢາກກິນ ບັ້ງໄຟກໍຢາກກິນນົມເນາະ. ບັ້ງໄຟກໍຢາກນົມຄືກັນເນາະ. ໂອ້ຍ ຄົນແຮ່ງກິນແຫຼະ. ໃຜກໍມັກເນາະນົມນີ້ເນາະ. ໂອ້ຍ ບັ້ງໄຟຍັງຢາກນົມ. ຄົນແຮ່ງມັກແລ້ວ. ໂອ້ ຄົນແຮ່ງມັກ. ຄົນກຳລັງປັດບັ້ງໄຟແສນ ບັ້ງໄຟແສນນີ້ຈະຈູດໃນອີກບໍ່ພໍເທົ່າໃດນາທີຂ້າງໜ້າເນາະ ໃກ້ໆແລ້ວ ໃກ້ຈະໄດ້ຈູດແລ້ວ. ໄປເລີຍບໍ່? ບໍ່ເຫັນທີບເລີຍ ບໍ່ໄດ້ແກງຫາງປຶດໆຂຶ້ນໄປພຸ້ນເນາະ. ຫຍັບອອກແດ່ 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 ຫຍັບອອກແດ່. ບັ້ງໄຟແສນກຳລັງເອົາຂຶ້ນຫ້າງ ພີ່ນ້ອງເອີຍ ກຳລັງເອົາບັ້ງໄຟແສນຂຶ້ນຫ້າງ. ຫຼິ້ນຂີ້ຕົມນີ້. ອັນນີ້ຄືບັນຍາກາດງານບຸນບັ້ງໄຟແສນທີ່ບ້ານອຸດົມສຸກ ເມືອງເຊໂປນ ແຂວງສະຫວັນນະເຂດ ໃນວັນທີ 4 ເມສາ ພ.ສ. 2569 ຢູ່ທີ່ເມືອງເຊໂປນ ແຂວງສະຫວັນນະເຂດ. ວິດີໂອນີ້ຈົບສິ້ນພຽງເທົ່ານີ້ເນາະ, ພົບກັນໃໝ່ວິດີໂອຖັດໄປ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ ສະຫວັດດີ ບາຍບາຍ ຢູ່ດີມີແຮງກັນໝົດສູ່ຜູ້ສູ່ຄົນເດີ ມີໂຊກມີໄຊ ລ່ຳລວຍ ລ່ຳລວຍ.